ມີ ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ມື້ນີ້ມາໂຮງຮຽນພີ່ນ້ອງ ເພາະວ່າຊິມາສືບຕໍ່ວຽກເຮົານີ້ແຫຼະ. ຫຼັງຈາກທີ່ວ່າເຮັດຫ້ອງນ້ຳແລ້ວໄປແລ້ວ ບັດນີ້ເຮົາກໍຊິມາເບິ່ງວຽກໂຮງຮຽນຕໍ່. ວຽກໂຮງຮຽນນີ້ກໍຄືຊິເທພື້ນ ກໍເລີຍວ່າລົງມາລົມກັນ ຊິເທຄານເນາະ ບໍ່ແມ່ນເທພື້ນ ເທຄານກ່ອນ. ກໍເລີຍມາເບິ່ງງົບທີ່ເຫຼືອນີ້. ມາ ແມ່ນ້ອງນິວສະຫຼຸບງົບຫ້ອງນ້ຳເບິ່ງດູ. ງົບຫ້ອງນ້ຳນີ້ເພິ່ນໃຫ້ມາ ແມ່ນາງໃຫ້ມານີ້ເນາະ ເປັນເງິນຂອງພີ່ນ້ອງເພິ່ນນີ້ 60,100 ບໍ່ຕອນ 60,200 ບາດ. ໃຫ້ແມ່ນ້ອງນິວສະຫຼຸບເບິ່ງ ໃຊ້ໄປໝົດເທົ່າໃດ? ເວົ້າໂຕອັນນັ້ນມັນເລີຍບໍ່? ໂຕສະຫຼຸບເລີຍບໍ່? ເພາະວ່າໂຕນັ້ນເຮົາອ່ານໄປເລີຍຕິ. ຍັງບໍ່ທັນໄດ້ອ່ານຈັກເທື່ອ ເຮົາວ່າຊິສະຫຼຸບບາດດຽວເດ້. ລາຍຈ່າຍຕ່າງໆເນາະ ນັບຕັ້ງແຕ່ມື້ໄປຊື້ ລວມທັງເຄື່ອງທີ່ຊື້ມາແຕ່ໄທແດ່ ແລ້ວກະເຄື່ອງສັ່ງແດ່ ກະລາຍການກະຊິມີຕາມນີ້ເດີພີ່ນ້ອງ. ຄືມີສ້ວມລາດນີ້ເນາະ ສອງອັນ ມູນຄ່າ 1,596 ບາດ, ອ່າງລ້າງມືສອງອັນ 1,496 ບາດ, ຊຸດແວ່ນສອງອັນ 396 ບາດ, ບລັອກລ້າງມືສອງອັນ 396 ບາດ, ບລັອກ 1,000 ກ້ອນ 4,800,000 ກີບ, ເຫຼັກ 12 14 ເສັ້ນ 1,190,000, ເຫຼັກປອກ 10 ເສັ້ນ 250,000, ປູນແດງ 10 ສອບ 950,000, ປູນຂຽວ 20 ສອບ 1,700,000, ທໍ່ P100 ສອງເສັ້ນ 340,000, ທໍ່ P18 ແປດເສັ້ນ 200,000, ແລ້ວກະມີວົງກົບເນາະ 70 ຄູນ 2 ນີ້ ສີ່ວົງ 1,200,000, ບານ 70 ຄູນ 2 ແມັດ ສີ່ບານ 2,200,000, ໂອຕັກນ້ຳ 60,000 ເນາະ ສີ່ອັນ, ຖັງສີ່ໜ່ວຍ 260,000, ຫົວວິດນັ່ງຍອງສອງອັນ 560,000, ບານພັບ 12 ອັນ 120,000, ຢວງຈັບແປດອັນ 64,000, ໄລກອນສີ່ໂຕ 32,000, ຂໍ້ງໍ P100 ສີ່ອັນ 320,000, ກອກສີ່ອັນ 100,000, ຂໍ້ງໍ P18 ສີ່ອັນ 28,000, ແກ້ວໃນສີ່ອັນ 28,000, ເທບຫ້າອັນ 50,000, ສາມທາງ 18 ສີ່ອັນ 28,000, ລວດ 2 ໂລ 60,000, ລວດຫັ້ນເຮົາກໍເອົາມາເນາະ ໄປຈ່າຍເງິນໄວ້ແລ້ວລືມລວດ. ເສົາຫົກຕົ້ນ 1,900,000 ແລ້ວກະທໍ່ຫ້ອງນ້ຳ ຝາປິດ ຊ່ອງລົມ 5,737 ບາດ, ແຜ່ນໃສເນາະ ແຜ່ນໃສໃສ່ຫຼັງຄານີ້ 120,000 ແລ້ວກະແຜ່ນເຊີລາ 800 ບາດ. ອັນນີ້ເປັນຂອງຊ່າງເນາະ ເພິ່ນຊື້ມາແລ້ວເພິ່ນເຫຼືອ ກໍເລີຍວ່າຂໍຊື້ຕໍ່ນຳເພິ່ນເນາະ ແລ້ວກະໄດ້ໃຊ້ແລ້ວລຽບຮ້ອຍແລ້ວ. ແລ້ວກະມີຕະປູເນາະ ຕະປູສັງກະສີ ນັອດຈັບສ້ວມ ແລ້ວກະກອນຫ້ອງນ້ຳ ຟອງນ້ຳ ປູນ ແລ້ວກະມີກາວ ມີກະແຈຫ້ອງນ້ຳ ນີ້ກໍພໍດີລວມມູນຄ່າຢູ່ 570,000 ກີບເນາະໂຕນີ້. ແລ້ວກະທັງໝົດທັງມວນນີ້ມາຕີເປັນເງິນບາດເນາະ ເງິນບາດເນາະ ງົບເຮົາແຕ່ກ່ອນຫັ້ນເຫຼືອຢູ່ 26,227 ບາດເນາະ ແລ້ວກະມາຫັກຄ່າໃຊ້ຈ່າຍ ເອີຍ ບໍ່ແມ່ນເດ້ເນາະ ຕ້ອງລວມມາແຕ່ກີ້. ເອົາ ລວມເປັນໃສມາ ຫຼາຍໝົດ ແຕ່ວ່າລືມ ບໍ່ໄດ້ລວມເປັນ ຍັງບໍ່ໄດ້ລວມບາດດຽວວ່າມັນໝົດເທົ່າໃດ ຍັງເທົ່າໃດ. ບໍ່ ອັນແມ່ນ ຕອນນີ້ຫັ້ນນະ ເຮົາຈົດ ເຮົາໄລ່ລົບອອກເປັນຂັ້ນເປັນຂັ້ນເດ້ ແລ້ວບັດນີ້ແລ້ວລືມ ບໍ່ທັນໄດ້ອັນຂຽນລວມວ່າເທົ່າໃດຫັ້ນນະ. ເຮົາເຊັກເງິນເຫຼືອເດ້ ແຕ່ກີ້ວ່າຈ່າຍໄປເທົ່າໃດ ເຫຼືອ ສ່ວນຫຼາຍມີແຕ່ເຮົາຈົດແຕ່ເງິນແບບມັນເຫຼືອ ເຮົາຍັງບໍ່ໄດ້ຂຽນລວມວ່າມັນເທົ່າໃດຫັ້ນນະ. ກ່ອນອື່ນທິບກໍກາບຂອບໃຈຫຼາຍສຳລັບເຈົ້າພາບທີ່ວ່າໄດ້ເຮັດຫ້ອງນ້ຳໃນຄັ້ງນີ້ ເຊິ່ງເພິ່ນໄດ້ຊ່ວຍມາຜ່ານແມ່ນາງ ທອມເຊິນ. ທິບຂໍອ່ານລາຍຊື່ເຈົ້າພາບ. ຄອບຄົວ ດຣ. ເຈສັນ ຍຸນເອັກ ແລະ ຄອບຄົວ ສຸລິຍາ ຄຳລີ, ຄອບຄົວ ແອນໂທນີ ແກ້ວ ແລະ ຄອບຄົວ ເຊເລັນ ຄຳລີ. ນີ້ແມ່ນເປັນລາຍຊື່ເຈົ້າພາບ ເຊິ່ງເພິ່ນໄດ້ຊ່ວຍມາຢູ່ 2,000 ຫຼຽນ, ຊ່ວຍມາຜ່ານແມ່ນາງ ຕອນນັ້ນແມ່ນາງຢູ່ເມືອງໄທ ເພິ່ນກໍເລີຍຖອນມາເປັນເງິນບາດໄດ້ຢູ່ 60,200 ບາດ ແລະ ນີ້ກໍຄືງົບທີ່ວ່າໃຊ້ໄປຕົວຈິງໃນການກໍ່ສ້າງຫ້ອງນ້ຳ. ເຮົາໄດ້ຊື້ແຕ່ວັດສະດຸອຸປະກອນກໍ່ສ້າງ, ສ່ວນສຳລັບຄ່າສ້າງນີ້ທາງບ້ານຮັບຜິດຊອບ. ເຊິ່ງທີ່ໄດ້ຈ່າຍໄປ ຫຼືວ່າຊື້ວັດສະດຸອຸປະກອນກໍ່ສ້າງໄປລວມທັງໝົດທີ່ໄດ້ໄລ່ມາ ເປັນເງິນແມ່ນ 35,650 ບາດ, ໂຕນີ້ທີ່ໄດ້ຈ່າຍໄປ ຫຼືວ່າປະມານ 1,164 ໂດລາ. ອັນນີ້ກໍຄືລາຍການວັດສະດຸທີ່ວ່າໄດ້ຊື້ໄປ, ແຕ່ວ່າກະຍັງບາງຢ່າງຕ້ອງໄດ້ຊື້ເພີ່ມ ຄືປ້າຍຫ້ອງນ້ຳທີ່ວ່າຊິໃຫ້ເພິ່ນເອົາແປ້ນມາແລ້ວກະຂຽນເອົາ ຫຼືວ່າຖ້າເຂົ້າໄປໃນເມືອງ ຖ້າມັນມີປ້າຍຫ້ອງນ້ຳແລ້ວມັນລາຄາບໍ່ແພງຫຼາຍ ທິບກໍຈະຊື້ໂຕນັ້ນມາເລີຍ ເພາະວ່າຕອນນີ້ຫາບໍ່ທັນໄດ້ໃຊ້ ແລະ ຕອນນີ້ກໍບໍ່ທັນໄດ້ນຳໃຊ້ຫ້ອງນ້ຳເທື່ອ ເພາະວ່າພໍດີຊ່ວງນີ້ນັກຮຽນກະເພິ່ນພັກແລ້ວ. ສຳລັບງົບປະມານທີ່ເຫຼືອນີ້ກໍຊິເອົາໄປຕື່ມກັບບ່ວງງົບໂຮງຮຽນ ເພື່ອທີ່ຈະເທຄານພື້ນໂຮງຮຽນຕໍ່ໄປ. ໄລ່ອີ່ຫຍັງເກາະ ເງິນງົບທັງໝົດທີ່ມີເນາະ 60,200 ບາດ ມາລົບໃຫ້ 35,650 ບາດ ກໍຈະເຫຼືອງົບຢູ່ຕອນນີ້ 24,550 ບາດເນາະ ທີ່ເຮົາຈະເອົາມາເຮັດໂຮງຮຽນຕໍ່. ເຊິ່ງງົບໂຮງຮຽນຂອງເຮົານີ້ກະມີແມ່ນາງໃຫ້ມາມື້ນັ້ນແມ່ນ 30,000 ບາດເນາະ. ຄອບຄົວແມ່ນາງ ເທດຊີ ທອມສັນ ເພິ່ນໃຫ້ມາສຳລັບເທຄານນີ້ ແລ້ວກະມີງົບບ່ວງເກົ່າຫັ້ນນະ ງົບບ່ວງເກົ່າ ໂຕງົບບ່ວງ 2,000 ຫຼຽນຫັ້ນ ມັນເຫຼືອຕອນນັ້ນເທົ່າໃດກໍ ຄືວ່າ 970 ອັນນະ ຫຼັງຈາກທີ່ວ່າເຮົາໄປຊື້ງວດແລກຫັ້ນ ເຫຼືອຢູ່ 10,970 ບາດເນາະ ແລ້ວເຮົາໄດ້ມາສ້າງຫີນສ້າງຊາຍເນາະ ຈະເຫຼືອຢູ່ 970 ບາດ ເຮົາກໍຊິມາຕື່ມກັບບ່ວງໂຕນີ້ ບ່ວງ 30,000 ຫັ້ນ ບ່ວງ ດຽວຈະເພີ່ມໂຕຫ້ອງນ້ຳນີ້. ໂດຍ ສະບາຍດີ. ເມຍຊ່າງກັບອັນ ຊ່າງກັບອັນນີ້ແມ່ນນີ້ເນາະ. ແມ່ນບໍ່ຊະ? ແມ່ນ ມີເມຍອາຈານ ຜົວເປັນຊ່າງ. ມານາງຊ່າງ ບໍ່ໄດ້ມາເຫັນກັນເຫິງເນາະ. ຈ່າຍເງິນໃຫ້ລາວກ່ອນ ໂຕທີ່ລາວຈ່າຍ ໂຕທີ່ເຮົາສະຫຼຸບງົບໄປນີ້ແມ່ນລວມທັງພໍ່ບ້ານຈ່າຍເນາະ. 570,000 ກັບໄອ້ 800 ບາດ ຫຼືວ່າຈ່າຍເປັນເງິນບາດໝົດເລີຍບໍ່? ກີບຫັ້ນແຫຼະ ລາວຈ່າຍກີບ ກໍຈ່າຍກີບຄືນໃຫ້ລາວ ໂຕນັ້ນກໍຈ່າຍເປັນບາດ. ໜຶ່ງ ສອງ ສາມ ສີ່ ຫ້າ 570,000 ບໍ່? ໜຶ່ງ ສອງ ສາມ ສີ່ ຢູ່ຂ້າງບ້ານນະ ຄືວ່າ ມັນບັງ ມັນບັງ ບັງແລ້ວຄື ບັງ ເອົາໄຟໄໝ້ໄຟໄໝ້ໄຟສູນ. ໜຶ່ງ ສອງ ສາມ ສີ່ ຫ້າ ອ້າວ ອັນນີ້ຂອງພໍ່ບ້ານຈ່າຍ 570,000 ນັບເບິ່ງເດີ ຂ້ອຍປວດແຂ້ງ ກັບເທົ່າໃດເກາະ? 800 ນະ ຊ່າງບໍ່ທັນໄດ້ເຮັດວຽກກໍໄດ້ເງິນແລ້ວເດ້. 800 ບາດບໍ່? ສອງ ສາມ ສີ່ ຫ້າ 800 ບໍ່ ຫຼື 700? ເຈັດ ແປດ ໜຶ່ງ ສອງ ສາມ ຫຼຸດບໍ່ໄດ້ ເພາະເປັນລະ ມີການຫຼຸດ ສາມ ສີ່ ຫ້າ ຫົກ ເຈັດ ແປດ. ເອົາ ອັນນີ້ຜູ້ໃດຈ່າຍ? ນາຍຄູບໍ່? ນາຍຄູກັບຊ່າງກັບຜົວດຽວ. ຜົວດຽວກັນ ຜົວດຽວ ຜົວດຽວ. ອ້າວ ບັດນີ້ຈ່າຍໄປແລ້ວເນາະ ໂຕນະຫາຊ່າງ ເຮົາວ່າ ນັ່ງ ຂໍນັ່ງຈັ່ງຊີ້ເດີ ມັນສະບາຍ. ອັນນ່າ ໂຕກອກນ້ຳລົງຫັ້ນນະ ວ່າເອົາທໍ່ໃຫຍ່ໆ ຫາ ສຸບທໍ່ແລ້ວໃສ່ເຂົ້າງໍ 45 ອອກມາເລີຍບໍ່ໄດ້ບໍ່? ໂຕໃດ? ໂຕອ່າງລ້າງມືຫັ້ນ ຫຼືຊິເອົາໃສ່ບືມັນ? ໃສ່ສຸບທໍ່ມັນໄດ້ກໍຢູ່. ເອົ້າ ໃສ່ທາງລຸ່ມໃຫ້ມັນກວບອັນ ໃຫ້ມັນກວບ ທໍ່ມັນລົງມາແມ່ນບໍ່? ອັນອ່າງລ້າງມືຫັ້ນນະ. ແມ່ນແຫຼະ. ໃສ່ທໍ່ 50 ລົມບໍ່? 2 ນິ້ວຫັ້ນ ໃຫ້ມັນກວບລະ. ມັນເປັນລັກສະນະນີ້ເດ້ ຄືປາກປີ້ງ ມັນອັນ ທາງປາກເທິງນີ້ກໍມີນີ້ ປາກລຸ່ມນີ້ກໍມີແຫຼະ. ສົບມັນພໍດີ ປາກ ມັນຊິໄປສົບລົງໄປແລ້ວມັນຊິພໍດີປາກ ກວບທາງລຸ່ມນີ້ວ່າ ອາລົມອັດ ອັດ ຖ້າເຮົາໄປສົບທໍ່ອັນນັ້ນ ແລ້ວມັນຊິອອກລຸ່ມນີ້ ມັນຊິມີ ເຮົາຊິຊື້ຊາຍມາ ແຕ່ມັນກໍບໍ່ໄດ້ຍາກ ເຮົາໃສ່ທໍ່ແປັບໄປ ແມ່ນບໍ່? ເອົາແບບນັ້ນງ່າຍກວ່າບໍ່? ຊາຍມັນກໍງ່າຍແຫຼະ ເພາະມັນ ອັນ ເອົາເງິນໃຫ້ເພິ່ນໄປຊື້ເລີຍຊະ ໃຫ້ມັນແລ້ວ. ຊິຮູ້ລາຄາເທົ່າໃດ? ຄັນບໍ່ເພິ່ນ ຊັ້ນກໍຊື້ກ່ອນ ຕະກີ້ຫັ້ນ ໄດ້ເງິນເພິ່ນ 35,000 ເພິ່ນຊື້ ເພິ່ນໃສ່ໃນເຮືອນ. ຄັນບໍ່ ຊື້ມາກ່ອນຊັ້ນນັ້ນແຫຼະ ຊື້ມາກ່ອນແລ້ວຈັ່ງໄລ່. ບັດໄປແກ່ງກອກ ເພິ່ນບໍ່ມີ ພາຖາມເບິ່ງມັນແຫຼະ. ຢູ່ແກ່ງກອກ ຢູ່ແກ່ງກອກຈັ່ງມີ ຫາໃນເກີດ ຊ່າງຈັ່ງຊິຮູ້ວ່າມັນຂະໜາດສ່ຳໃດຫັ້ນນະ. ເຈົ້າຈັດການຊະເນາະ. ເອົາ ບັດນີ້ເຮົາມາເບິ່ງງົບເຮົາວ່າເຫຼືອເທົ່າໃດແຫຼະ. ບັດນີ້ເຮົາຊິມາວາງແຜນວ່າເງິນໂຕນີ້ເຮົາຊິໃຊ້ຈັ່ງໃດ ມັນທັງຄ່າວັດສະດຸກັບຄ່າສ້າງ ບັດນີ້ຫັ້ນນະ. ຈາກທີ່ໄປຖາມເມື່ອກີ້ນີ້ ໄປຖາມອັນເຫຼັກຢູ່ຫັ້ນ ເບິ່ງຊ່າງເພິ່ນວ່າໂຕເຫຼັກອັນນັ້ນຫັ້ນ 95,000 ເຫຼັກ 12 ຫັ້ນ ເພາະວ່າຕະກີ້ມັນ 85 ແລ້ວດຽວນີ້ມັນຂຶ້ນ. ອີງໃສ່ຫຼາຍໆຢ່າງເນາະ ອັນນີ້ຍັງບໍ່ໄດ້ລວມຄ່າຂົນສົ່ງ. ແລ້ວບັດນີ້ຫັ້ນ ເຫຼັກ 20 ນີ້ ຄັນເອົາໂຕເສັ້ນນ້ອຍຫັ້ນ 20,000 ເຫຼັກ 6 ຫັ້ນ 20,000 ແລ້ວວ່າ ໂຕນ້ອຍໃດ໋. ແຕ່ເຮົາຍັງບໍ່ໄດ້ເບິ່ງວ່ານ້ອຍສ່ຳໃດ ມັນກໍຊິມີອັນ 20 25 30 ແລ້ວແຕ່ທີ່ເຮົາເລືອກ ແຕ່ວ່າຄັນເຮົາຢາກປະຢັດ ເຮົາກໍເອົາໂຕນ້ອຍ. ເຫຼັກປອກ ເຫຼັກປອກຫັ້ນນະ ມັນກໍຊິມີ ມາເບິ່ງງົບກ່ອນ ຂຽນງົບອອກມາບັດນີ້. ມາລວມເປັນເທົ່າໃດ? ງົບທີ່ເຫຼືອເມື່ອກີ້ນີ້ກໍຄື 24,550 ບາດ ມາບວກໃຫ້ 30,000 ແລ້ວກໍບວກໃຫ້ 970 ນີ້ມັນຖືກຢູ່ 55,520 ບາດ ງົບທີ່ເຮົາຊິມາເຮັດໂຮງຮຽນຕໍ່ນີ້ເນາະ. ເຫັນຍາມຝົນນີ້ ມັນບໍ່ຮອດດອກຍາມຝົນນີ້. ຟັງເບິ່ງນີ້ນະ ຝົນກໍຊິຢ້ານຫຍັງ ມັນມີຫຼັງຄາແຫຼະ. ຫຼັງຄາກໍແມ່ນຍັງ ປູນມາຍັງເທນຳບໍ່ທັນ ຍັງມັນແຂງ. ອັນນະ ຊາຍນີ້ເຮົາໄດ້ສັ່ງຢູ່ແລ້ວແມ່ນບໍ່? ຄັນວ່າເຮົາຫັ້ນຢາກສັ່ງ ຢາກສັ່ງໄວ້ ຊາຍນີ້ບໍ່? ມັນພໍບໍ່ລະ ສຳລັບເທຄານ? ນີ້ກໍພໍດີມັນຊິສະ ມັນຫຼາຍຢູ່ເນາະ ມັນເສຍຫາຍ ແຕ່ວ່າຖົມກັນ. ຄວາມໝາຍວ່າ ສົມມຸດວ່າເຮົາຢາກເຮັດຕໍ່ແລ້ວຍາມຝົນນະມັນສັ່ງຍາກໄດ໋. ຍາກຫັ້ນແຫຼະ ຄັນເຮົາເອົາມາໄວ້ນີ້ມັນກະ ຫາກຢ້ານແຕ່ມັນ ເພາະວ່າມັນອັນໜຶ່ງມັນ ຢ້ານມີແຕ່ ຂອບໄວ້ເລີຍ ຢ້ານແຕ່ມັນໄຫຼໄປ ຄັນເຮົາເຮັດ ນ້ອຍຊະໄດ້ຈ້ອນເຂົ້າມາເລີຍ ໄດ້ຮັກສາອີກແລ້ວ. ຕາມພາສາເດັກນ້ອຍ. ເອົາກັບຂຽວເຮັດຕົວນີ້ມັນໝົດ ຊິໄດ້ສັ່ງທັນ. ເບິ່ງດູບັດນີ້ ໝົດ ມັນກໍໄດ້ຫຼາຍເຕີບໄດ໋. ເອົາ ບັດນີ້ງົບເຮົາມີ 55,000 ນີ້ ທັງຄ່າສ້າງ ທັງຄ່າວັດສະດຸນີ້ ພໍຢູ່ເນາະ. ເພາະວ່າເຮົາໄລ່ເບິ່ງຕອນນັ້ນປະມານ 500 ບໍ່ ຄ່າວັດສະດຸ. ຈັກແລ້ວ ຄັນບໍ່ໄລ່ໃໝ່ ດຽວນີ້ເງິນມັນຂຶ້ນ. ລອງໄລ່ເບິ່ງ ມັນຂຶ້ນ. ຕ້ອງເບິ່ງອັນຈຳນວນເຫຼັກທີ່ເຮົາຈົດໄວ້ມື້ນັ້ນຫັ້ນກ່ອນວ່າ ເບິ່ງດູພໍ່ບ້ານ ເຫຼັກພໍ່ບ້ານຈົດນະ ບໍ່ຈື່ແລ້ວນີ້ ມີຢູ່ໃນນີ້ຫັ້ນ. ບ້ານພໍ່ບ້ານໃສ່ໝວກຄັກອີ່ຫຼີ. ບໍ່ເວົ້າ ແຕ່ວ່າພໍ່ບ້ານຈົດເປັນຕົວໜັງສືໄວ້. ຫຼັງຈາກທີ່ໄດ້ເຮັດຫ້ອງນ້ຳຮຽບຮ້ອຍ ບັດນີ້ກໍຊິໄດ້ມາສືບຕໍ່ສຳລັບວຽກໂຮງຮຽນຂອງພວກເຮົາ ເຊິ່ງເລີ່ມຕົ້ນນີ້ກໍຊິໄດ້ເທຄານກ່ອນ ເຊິ່ງກໍໄດ້ລຶ້ມຄືນ ຫຼືວ່າທົບທວນຄືນອີກເທື່ອໜຶ່ງ ສຳລັບວັດສະດຸອຸປະກອນກໍ່ສ້າງທີ່ວ່າໄດ້ໄລ່ໄວ້ໃນເທື່ອກ່ອນ ເພື່ອທີ່ຈະນຳໄປສັ່ງເຄື່ອງໃຫ້ແລ້ວພາຍໃນມື້ນີ້. ສຳລັບງົບປະມານທີ່ໄດ້ມາທັງໝົດນີ້ ທິບກໍຂໍກາບຂອບໃຈເຈົ້າພາບທຸກຄົນທຸກທ່ານຫຼາຍໆເດີ ອາດຈະຊ້າແດ່ ເພາະວ່າຊ່ວງຫຼັງນີ້ຢູທູບທິບມີບັນຫາ ພະຍາຍາມແກ້ໄຂ ກໍເລີຍຕ້ອງໃຊ້ເວລາດົນ ແລະ ຕອນນີ້ກໍຍັງແກ້ໄຂບໍ່ໄດ້ເທື່ອ. ແລ້ວລະພີ່ນ້ອງຢູ່ໂຮງຮຽນ ດຽວບັດນີ້ເຮົາມາເບິ່ງອັນລາຍການເຄື່ອງທີ່ເຮົາຈະສັ່ງເນາະ ມີຫຍັງແດ່ແດງ ລາຍການເຄື່ອງ? ມີເຫຼັກ ດຽວຊິໄປຫ້ອງນ້ຳກ່ອນ. ອັນນ່າ ຄັນສົ່ງຫັ້ນໄລ່ຈັ່ງໃດ ຄັນສົ່ງນ້ອງທີ ມີຢາກໄດ້ເຫຼັກຫົກກັບເຫຼັກອັນ ເຫຼັກ 6 ໂລ ເຫຼັກຫົກ ຫົກໜ້ອຍໆ ກັບເຫຼັກ 12 ນີ້ ແລ້ວກະປູນ ກະເຫຼັກ 12 ກະຂາຍຢູ່ຮ້ານກະ ລວດ 95 ຄັນບໍ່ໄລ່ເສັ້ນລະແສນ ບໍ່ນາງຊິວ່າໄດ້ ຕາມວ່າ ຫຼືວ່າຫຼຸດໆຫັ້ນກະໄດ້ ເພາະເຮົາເອົາຫຼາຍເຕີບໄດ໋ນີ້ ມັນ ເຫຼັກຫົກຈັກເສັ້ນ ເຫຼັກ 6 ໂລ. ອັນໂຕເຫຼັກອັນນີ້ເບິ່ງ ລຳກ່ອນເດີ ມັນຖືກແລ້ວກໍເບິ່ງ 70 ໂຕເຫຼັກ 12 ນີ້ 72 ເສັ້ນ 12 ເສັ້ນ. ບັດນີ້ໂຕເຫຼັກອັນນີ້ຫັ້ນ ເຫຼັກກົມນີ້ 40 ເສັ້ນ. ເຫຼັກກົມຕໍ່ເສັ້ນ 20 ພັນແມ່ນບໍ່? ມັນໜ້ອຍແຮງບໍ່ 20 ພັນນີ້? ເອີ ໜ້ອຍເຕີບ ຄັນໃຫຍ່ອີ່ຫຼີກໍຕົກ 35. ໂຕກາງໆມາໜ້ອຍໜຶ່ງເດ້. ໂຕກາງໜ້ອຍໜຶ່ງຫັ້ນບໍ່ມີ ມັນມີແຕ່ໃຫຍ່ກັບນ້ອຍ. ນ້ອຍໆເຂົາເຈົ້າກໍໃສ່ອັນນີ້ແຫຼະ ເຂົາເຈົ້າເທເສົາ ເຂົາໃສ່ໂຕນີ້ ໂຕເຫຼັກຫົກ. ເອີ ເຮົາເທຄານ ເອີ ເຮົາເທຄານ ເອົາໃສ່ປອກມັນຊື່ໆ ແມ່ນຕະ ເອົາໃສ່ປອກຫັ້ນແຫຼະ. ແລ້ວກະປູນນີ້ສີ່ໂຕນ ປູນແດງນະ ນີ້ແຫຼະ ມັນຫຼາຍຢ່າງຢູ່ ກະໄລ່ໆ ອັນເປັນຄ່າຂົນສົ່ງກະຫຼຸດລົງໄດ້ບໍ່ ຫຼືວ່າແນວໃດ? ຫຼາຍໆຢ່າງກະຄ່າອັນຊິໄລ່ແບບວ່າປູນແດງນີ້ກະຊິໄດ້ໄລ່ຊອງໜຶ່ງ 110,000. 110,000 ພຸ້ນບໍ່? ແມ່ນ. ປົກກະຕິຂາຍຢູ່ຫັ້ນເທົ່າໃດ? 150,000 ເຮົາກໍຕ້ອງໄລ່ 110,000. 110,000 ເນາະ. ປະມານນີ້ແຫຼະ. ເຫຼັກ 12 ເທົ່າໃດເກາະ? ເຫຼັກ 12 ຫັ້ນ ເສັ້ນໜຶ່ງ 95 ເຮົາຂາຍໜ້າຮ້ານ ເຮົາກໍຊິໄລ່ໃຫ້ຢູ່ມົງ ກໍຊິແພງໃສ່ປູນໄປຫັ້ນແຫຼະ ກໍເອົາ ກໍຊິໄດ້ຊ່ຳນີ້ແຫຼະ. 95 ເນາະ. ເອີ ກໍໄຄແດ່. ປົກກະຕິມັນກໍຊິ ມັນຂຶ້ນກວ່າຫັ້ນແຫຼະ ມັນຫາກວ່າເຮົາກໍ ແມ່ນ ເຮົາກໍຊິແບບວ່າ ເຮົາກໍຊິແຖມໄປໃສ່ຫັ້ນແຫຼະ ຄັນວ່າ. ແລ້ວກະອັນເຫຼັກອັນນ່າ ເຫຼັກຫົກ ເຫຼັກຫົກເຂົາຊິເອົາຈັກເສັ້ນ? 40 ເສັ້ນ. 40 ເສັ້ນ ກະໄລ່ໃຫ້ 20,000 ແຖມປູນໄປຫັ້ນແຫຼະ. ສົ່ງຢູ່ໃສ ຢ່າວ່າວ່າໃກ້ໄດ໋. ໜອງທີ ໜອງທີ. ໂອ້ ໂຮງຮຽນໜອງທີ. 40 ແລ້ວກະລວດນີ້ ລວດໂລເທົ່າໃດ? ລວດມັນໂລໜຶ່ງ 30,000. 30 ໂຕນີ້ກະ 2 ໂລ ແລ້ວກະປູນແດງ ປູນແດງເທົ່າໃດເກາະ? 110,000 ນີ້ເນາະ. ເອີ 110,000. 80 ສອບ ສີ່ໂຕນແມ່ນລະ. ມາຈົດບິນເລີຍ ຂຽນບິນໃຫ້ເຮົາເລີຍ. ໂຕະເຈົ້າ ໂຕະເຮົາກໍໄດ້ພິບາກລົງເລີຍເດ້. ຊິຮອດ 5 ໂມງແລ້ວເດ້ນີ້ ເກືອໝູເກືອມັດ. 5 ໂມງນັ້ນແຫຼະ ຫາກະຍຸກໄປເສຍໄດ້ ແດດກໍ ບໍ່ ມີວຽກນັດເຂົາ 5 ໂມງກໍຊິວ່ານະ. ເຂົາໃຫ້ສົ່ງບໍ່ໄດ້ນີ້ ແລ້ວແຕ່ຮ້ານສະດວກກໍໄປສົ່ງເລີຍ. ຮ້ານສະດວກແລ້ວ ດ່ວນເລີຍ ດ່ວນເລີຍ ຢາກເຮັດໃຫ້ມັນແລ້ວກ່ອນຍາມຝົນ ດຽວຝົນຕົກ. ວັນທີເທົ່າໃດເຮີ້ຍ ມື້ນີ້? ມື້ນີ້ 14 ເດືອນ 5 ເນາະ. ແມ່ນ ໄປແລ້ວຢາກໃຫ້ໂທຫາພໍ່ບ້ານ ເພາະວ່າປູນນີ້ຢາກໃຫ້ເຂົາເອົານະ. ປູນແດງນີ້ 80 ບໍ່ຕົວະ? ແມ່ນ ສີ່ໂຕນ ຂຽນ 80 ສອບເນາະ. ໂອເຄ. ລາຍການທີ່ມາສັ່ງໃນມື້ນີ້ມີປູນແດງ 80 ສອບ 8,800,000, ເຫຼັກ 12 6 ກິໂລ 72 ເສັ້ນ 6,800,000 ກີບ, ເຫຼັກຫົກ 40 ເສັ້ນ 800,000 ກີບ, ລວດ 3 ໂລ 90,000 ກີບ, ລວມເປັນຢູ່ 16,530,000 ກີບ ຫຼືວ່າເປັນເງິນບາດ 24,300 ບາດ, ເຊິ່ງເຮົາໜ້າຈະໄດ້ຈ່າຍເປັນບາດ ເພາະວ່າມີເງິນບາດ. 16,530,000. ຄັນເປັນເງິນບາດນີ້ເທົ່າໃດ? ໃຫ້ລາວແລ້ວ ແລ້ວຈະໃຫ້ລາວຫານ ແສນສາມສິບ ເອົາອອກນະ 24,308 ບາດ ແມ່ນບໍ່? ຫຼຸດເທົ່າໃດ? ກໍຫຼຸດໄດ້ແຕ່ 24,300. ວ້າຍ ຫຼຸດຕັ້ງ 8 ບາດພຸ້ນນະ. ແມ່ນ ເຕັງກະເຫຼືອໜ້ອຍອີ່ຫຼີລະ ໂຕກະໜ່ວຍ ສິບ ຮ້ອຍ ພັນ ໝື່ນ ຊາວ ສີ່ພັນ ສາມ ສ່ຳນີ້ເນາະ ຖືກບໍ່ເຕັງວ່າ. ພໍດີ ພໍດີສ່ຳເງິນ ໂຕເຮົາເຫຼືອບໍ່ 24,000 ປາຍບໍ່? ຕອນນັ້ນ 550 ສ້າງຈັກເຂົາຊິ ແຕ່ເຂົາຊິເລີກເທົ່າໃດຍັງບໍ່ຮູ້. ມື້ອື່ນລູກເຂົາຍັງເຊັງ ເອົາໄປຕອນແລງເອົາບໍ່? ອັນ ເອົາເບີພໍ່ບ້ານກັບເບີ ອັນ ເອົາເບີຊ່າງກໍໄດ້ນະ. ມາຊິຈົດ ເພິ່ນຈົດໄວ້ໃນບິນນີ້ເລີຍ. ແມ່ນ ໄປແລ້ວໂທຫາເຂົາເຈົ້າໂລດ. ແມ່ນ. ບໍ່ໄດ້ຜູ້ໜຶ່ງກໍໂທຫາຜູ້ໜຶ່ງ. ນັບເບິ່ງເດີ 24,000 ເອີ 24,000 ບໍ່? 24,300 ເທົ່າໃດນາງ ເບີພໍ່ບ້ານ? ອັນນີ້ເບີຊ່າງ 9604 04 6072. ຫາເບີພໍ່ບ້ານ ພໍ່ບ້ານກໍຢາກ ລາວຢາກໂທຍາກໜ້ອຍໜຶ່ງ. ພໍ່ບ້ານບັດນີ້ 9935 2651. ໄດ້ບໍ່? ສອງ ສີ່ ຫົກ ແປດ. ຂຽນວ່າຫຍັງຫາ ເບີບໍ່? ເບີພໍ່ບ້ານ. ເບີຊ່າງ ເບີພໍ່ບ້ານ. ຖ້າຂຽນຮອດແຕ່ເບີ. 24,300 ເນາະ. ບັດນ້ອງຂ້ອຍໄປສົ່ງ ມັນຈະຊິໃຫ້ມັນໂທ. ບິນຈະບໍ່ຂຽນອີກບໍ່? ບິນໜຶ່ງຕ້ອງໃຫ້ເຮົາເດ້. ບິນໜຶ່ງກະໂຈະໃຫ້ໂຕ. ເຈົ້າກໍຂຽນ ເຈົ້າຂຽນ ຖ່າຍຮູບເອົາກໍບໍ່ບໍ່? ບໍ່ໄດ້ຕິ ກໍໄດ້ ກໍໄດ້. ຖ່າຍຮູບກໍໄດ້ມາ. ຖ່າຍຮູບເອົາກໍເປັນຫຍັງກໍໄດ້. ສຳເລັດພາລະກິດແລ້ວພີ່ນ້ອງ, ມື້ນີ້ໄດ້ໄປຈ່າຍທີ່ວ່າທາງນາຍບ້ານເພິ່ນຈ່າຍກ່ອນ ສຳລັບອຸປະກອນເຮັດຫ້ອງນ້ຳ ແລ້ວກະໄດ້ສະຫຼຸບງົບ ແລ້ວກະຊິມາເຮັດໂຮງຮຽນຕໍ່. ມື້ນີ້ກະໄດ້ມາສັ່ງເຄື່ອງພ້ອມ, ສັ່ງເຄື່ອງກະລຽບຮ້ອຍແລ້ວ. ສຳລັບງົບທັງໝົດທີ່ລວມກັນແລ້ວແມ່ນ 55,520 ບາດ. ສັ່ງເຄື່ອງໃນຄັ້ງນີ້ແມ່ນ 24,300 ບາດ, ງົບກະຈະເຫຼືອຢູ່ 31,220 ບາດ. ສັ່ງເຄື່ອງແລງມື້ນີ້, ແລງມື້ອື່ນເພິ່ນກະຊິໃຫ້ລູກໄປສົ່ງ. ຕອນນີ້ກະພາລະກິດສຳເລັດແລ້ວ, ກັບບ້ານໄດ້. ຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ຕິດຕາມເປັນກຳລັງໃຈໃຫ້. ສະພາບຈິດໃຈຕອນນີ້ກໍຍັງບໍ່ດີປານໃດ, ແຕ່ຈັ່ງໃດກໍຍັງສູ້ໆຢູ່ເດີ. ເຈີກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ສະບາຍດີ.